ຮຽນພາສາຫວຽດຕັ້ງແຕ່ຕື່ນນອນຈົນຮອດເຂົ້ານອນ. ຄຳວ່າຕື່ນນອນ ພາສາຫວຽດເວົ້າວ່າ thức dậy, thức dậy. ລ້າງໜ້າ rửa mặt. ຖູແຂ້ວ đánh răng, đánh răng. ແຕ່ງກິນ nấu ăn, nấu ăn. ໄປເຮັດວຽກ đi làm. ເລີກວຽກ tan làm. ໄປຕະຫຼາດ đi chợ. ນອນຫຼິ້ນໂທລະສັບ nằm lướt điện thoại, nằm lướt điện thoại. ອ່ານປຶ້ມ đọc sách. ກິນເຂົ້າ ăn cơm. ເຂົ້ານອນ ພາສາຫວຽດວ່າ đi ngủ, đi ngủ. ໂອເຄ ສຳລັບຜູ້ໃດທີ່ວ່າສົນໃຈຮຽນພາສາຫວຽດຫຼາຍຫົວຂໍ້ກວ່ານີ້ເນາະ ນັກຮຽນສາມາດລົງທະບຽນຮຽນ. ຕອນນີ້ໂກກຳລັງຮັບນັກຮຽນຫ້ອງເຊິ່ງໜ້າເນາະ ທີ່ວ່າກຽມຈະເລີ່ມຮຽນມື້ອື່ນມື້ຮືນີ້ແລ້ວ ແລ້ວກໍຈະມີຫ້ອງອອນລາຍນຳ. ໃຜສົນໃຈທັກໜ້າໂປຣໄຟໄດ້ເລີຍ ທັກວັອດແອັບເນາະ. ແລ້ວກໍຜູ້ໃດທີ່ວ່າສົນໃຈຮຽນພາສາຫວຽດດ້ວຍຕົວເອງເນາະນັກຮຽນ ແລະ ສຳລັບຜູ້ໃດທີ່ວ່າສົນໃຈຮຽນພາສາຫວຽດດ້ວຍຕົວເອງເນາະ ນັກຮຽນສາມາດຮຽນພາສາຫວຽດກັບປຶ້ມ 30 ນາທີ ຮຽນພາສາຫວຽດດ້ວຍຕົວເອງຫົວນີ້ໄດ້. ປຶ້ມຫົວນີ້ຈະສອນຕັ້ງແຕ່ພື້ນຖານຈົນຮອດລະດັບກາງ. ປຶ້ມນີ້ມີຫຼາຍກວ່າ 10,000 ຄຳສັບເນາະ. ທຸກໆໜ້າຂອງປຶ້ມພິມສີເນາະ ເຮັດໃຫ້ນັກຮຽນອ່ານແລ້ວ ຮຽນແລ້ວ ຈື່ງ່າຍ ເຂົ້າໃຈໄວ. ໃຜສົນໃຈທັກໜ້າໂປຣໄຟໄດ້ເລີຍເດີ. ພົບກັນໃນວິດີໂອຕໍ່ໄປ. ບາຍບາຍ.